ງານສະແດງຮູບພາບ ເນື່ອງໃນໂອກາດສະເຫຼີມສະຫຼອງວັນປົດປ່ອຍພາກໃຕ້ປະເທດຫວຽດນາມຄົບຮອບ 50 ປີ. ພິທີເປີດງານສະແດງຮູບພາບເນື່ອງໃນໂອກາດສະເຫຼີມສະຫຼອງວັນປົດປ່ອຍພາກໃຕ້ປະເທດຫວຽດນາມຄົບຮອບ 50 ປີ ຄືວັນທີ 30 ເມສາ 1957 ຫາວັນທີ 30 ເມສາ 2025 ຈັດຂຶ້ນໃນວັນທີ 30 ເມສາ 2025 ທີ່ຫໍວັດທະນະທຳແຫ່ງຊາດ ໂດຍມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ຟາມ ມິງຈຽນ ອຸປະທູດຊົ່ວຄາວ ສະຖານທູດແຫ່ງ ສສ ຫວຽດນາມປະຈຳລາວ, ພ້ອມດ້ວຍຄະນະປະຈຳພັກ, ກົມ ແລະ ຜູ້ຕາງໜ້າຈາກຂະແໜງການ, ອົງການຕ່າງໆເຂົ້າຮ່ວມ. ທ່ານນາງ ສວນສະຫວັນ ວິຍະເກດ ໄດ້ກ່າວວ່າ ວັນທີ 30 ເມສາ ແມ່ນວັນທີ່ມີຄວາມໝາຍສຳຄັນທີ່ສຸດທາງປະຫວັດສາດ, ເປັນວັນທີ່ປະຊາຊົນຫວຽດນາມມີຄວາມປີຕິຊົມຊື່ນເປັນພິເສດ, ເພາະເປັນວັນປົດປ່ອຍພາກໃຕ້ຫວຽດນາມ, ເປັນວັນແຫ່ງການທ້ອນໂຮມປະເທດຊາດຫວຽດນາມ ເປັນເອກະພາບ ແລະ ເປັນມະຫາໄຊລະດູບານໃໝ່ ປີ 1975 ເຊິ່ງມາຮອດປີນີ້ ພໍດີຄົບຮອບ 50 ປີພໍດີ. ເພື່ອເປັນການປະກອບສ່ວນສະເຫຼີມສະຫຼອງ ແລະ ໂຄສະນາເຜີຍແຜ່ຄວາມໝາຍສຳຄັນ ປະຫວັດຄວາມເປັນມາ 50 ປີ ແຫ່ງໄຊຊະນະບັ້ນຮົບໂຮຈິມິນ ປົດປ່ອຍຫວຽດນາມໃຕ້ ແລະ ປົດປ່ອຍໄຊງ່ອນ ໄດ້ຢ່າງສົມບູນໃນຄັ້ງວັນທີ 30 ເມສາ 1975 ໂດຍໄດ້ຮັບການຮ່ວມມືຈາກສະຖານທູດແຫ່ງ ສສ ຫວຽດນາມປະຈຳລາວ ແລະ ກະຊວງປ້ອງກັນປະເທດ, ມື້ນີ້ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ຈັດງານວາງສະແດງຮູບພາບທີ່ຫໍວັດທະນະທຳແຫ່ງຊາດ, ເຊິ່ງການວາງສະແດງຮູບພາບນີ້ຈະໄດ້ສືບຕໍ່ໄປຮອດວັນທີ 2 ພຶດສະພາ 2025 ເພື່ອໃຫ້ບັນດາມວນຊົນທົ່ວໄປສາມາດເຂົ້າມາຢ້ຽມຊົມສຶກສາເຖິງປະຫວັດຄວາມໝາຍສຳຄັນຂອງວັນດັ່ງກ່າວ. ຮູບພາບທີ່ນຳມາສະແດງໃນຄັ້ງນີ້ ແມ່ນສະແດງໃຫ້ເຫັນເຖິງເຫດການທີ່ສຳຄັນເຫດການໜຶ່ງທີ່ໄດ້ຖືກຈາລຶກໄວ້ໃນປະຫວັດສາດຂອງໂລກ, ແມ່ນຂີດໝາຍປະຫວັດສາດອັນສະຫວ່າງໄສວຂອງພັກຄອມມູນິດຫວຽດນາມ ທີ່ໄດ້ນຳພາປະເທດຊາດ ແລະ ປະຊາຊົນກ້າວສູ່ສັງກາດໃໝ່ແຫ່ງເອກະລາດ, ເອກະພາບ ແລະ ສັງຄົມນິຍົມ. ເຊິ່ງໄຊຊະນະດັ່ງກ່າວ ບໍ່ພຽງແຕ່ແມ່ນໄຊຊະນະຂອງກອງທັບ ແລະ ປະຊາຊົນຫວຽດນາມເທົ່ານັ້ນ, ຫາກຍັງແມ່ນໄຊຊະນະລວມແຫ່ງກ້ອນກຳລັງສາມັກຄີ ຮ່ວມສຳພັນສູ້ຮົບແບບພິເສດລາວ-ຫວຽດນາມ, ກໍຄືໄຊຊະນະລວມຂອງສາມປະເທດອ້າຍນ້ອງ, ປະຊາຊົນສາມຊາດອິນໂດຈີນ, ລາວ, ຫວຽດນາມ, ກຳປູເຈຍ. ຜົນສຳເລັດຈາກໄຊຊະນະດັ່ງກ່າວ ໄດ້ເຮັດໃຫ້ ສສ ຫວຽດນາມ ມີຄວາມສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ປະຊາຊົນມີຊີວິດການເປັນຢູ່ທີ່ມີຄຸນນະພາບທີ່ດີຂຶ້ນເລື້ອຍໆ. ດັ່ງທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກແຫ່ງ ສປປ ລາວ ໄດ້ກ່າວໄວ້ວ່າ, ໄຊຊະນະດັ່ງກ່າວກາຍເປັນກຳລັງໃຈອັນແຮງກ້າໃຫ້ພວກຂ້າພະເຈົ້າ ໃນການນຳພາພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຂອງຕົນ, ເຊິ່ງໄດ້ສະແດງໃຫ້ເຫັນວ່າ ພັກລັດແຫ່ງ ສປປ ລາວ ໄດ້ເອົາໃຈໃສ່ທະນຸຖະໜອມ, ເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍສຳພັນມິດຕະພາບທີ່ດີຂອງສອງຊາດ ລາວ-ຫວຽດນາມ ໃຫ້ເຂົ້າສູ່ລວງເລິກຮອບດ້ານໃນທຸກຂົງເຂດ ເພື່ອຮັບປະກັນການຮ່ວມມືໃຫ້ມີການແຕກດອກອອກຜົນຢ່າງບໍ່ຢຸດຢັ້ງມາສູ່ປະຊາຊົນສອງຊາດ.